ເກີດເຫດບັ້ງໄຟແຕກໃສ່ຜູ້ຊົມໃນຂະນະທີ່ກຳລັງເບິ່ງການຈູດບັ້ງໄຟ ເສຍຊີວິດຄາທີ່. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຫດການບັ້ງໄຟແຕກໃສ່ຜູ້ຊົມໃນຂະນະທີ່ກຳລັງເບິ່ງການຈູດບັ້ງໄຟທີ່ແຂວງຊຽງຂວາງ. ອີງຕາມຂໍ້ມູນທີ່ໄດ້ຈາກໜ່ວຍກູ້ໄພ 1623 ທີ່ແຂວງຊຽງຂວາງໄດ້ລາຍງານວ່າ ໃນວັນທີ 5 ພຶດສະພາ ປີ 2025 ໃນເວລາ 16 ໂມງ 10 ນາທີ ໄດ້ເກີດເຫດບັ້ງໄຟແຕກໃສ່ຄົນຢູ່ບ້ານເປີບ ເມືອງແປກ ແຂວງຊຽງຂວາງ, ເຊິ່ງມີຜູ້ເສຍຊີວິດຄາທີ່ໜຶ່ງຄົນ ເປັນເພດຊາຍ ອາຍຸ 46 ປີ, ປະຊາຊົນບ້ານດອນຄວນ, ຂໍອະໄພ, ປະຊາຊົນບ້ານນາຄວນ ເມືອງແປກ ແຂວງຊຽງຂວາງ, ເຊິ່ງຜູ້ເສຍຊີວິດກໍໄດ້ໄປນັ່ງຊົມການຈູດບັ້ງໄຟຮ່ວມກັບຜູ້ຄົນອີກຈຳນວນຫຼາຍ ໃນພື້ນທີ່ກາງເຕັນ, ເຊິ່ງມີໄລຍະຫ່າງຈາກຈຸດທີ່ຕັ້ງຂອງຫ້າງຈູດບັ້ງໄຟຫຼາຍສົມຄວນ. ໃນເວລານັ້ນເນາະ ໄດ້ເກີດບັ້ງໄຟແຕກ ແລະ ໄດ້ມີສະເກັດ ຫຼືວ່າຊິ້ນສ່ວນຂອງບັ້ງໄຟ ລັກສະນະເປັນເຫຼັກຊົງກົມ, ແຕ່ວ່າທາງປາຍອີກດ້ານໜຶ່ງມີລັກສະນະແບນຄ້າຍໆກັບພ້າ ແລະ ມີຄົມເນາະ ພຸ່ງເຂົ້າມາທີ່ເຕັນຂອງຜູ້ຊົມທີ່ໄດ້ນັ່ງຢູ່ຈຳນວນຫຼາຍຄົນ, ແຕ່ເຫຼັກດັ່ງກ່າວໄດ້ໄປປັກເຂົ້າບໍລິເວນຫູຂອງຜູ້ຊາຍຄົນໜຶ່ງ, ເຊິ່ງເຮັດໃຫ້ຜູ້ກ່ຽວມີບາດແຜຂະໜາດໃຫຍ່ ແລະ ກະໄດ້ເສຍເລືອດຫຼາຍ. ໃນເວລາຕໍ່ມາຜູ້ກ່ຽວໄດ້ເສຍຊີວິດທ່າມກາງຄວາມແຕກຕື່ນຂອງຜູ້ຄົນໃນງານບຸນ, ເຊິ່ງກູ້ໄພ ແລະ ກະຄົນທີ່ມາທ່ຽວງານພະຍາຍາມທີ່ຈະຊ່ວຍຊີວິດ, ແຕ່ວ່າສຸດທ້າຍເນາະ ຢື້ໄວ້ບໍ່ໄດ້ ເສຍຊີວິດຄາທີ່ເນາະ. ອັນນີ້ກໍຄືເຫດການຄວາມສະຫຼົດໃຈ ແລະ ກະຄວາມແຕກຕື່ນທີ່ວ່າເກີດຂຶ້ນທີ່ງານບຸນບັ້ງໄຟທີ່ບ້ານເປີບ ເມືອງແປກ ແຂວງຊຽງຂວາງ ກໍຄືຢູ່ພາກເໜືອຂອງລາວເນາະ, ເຊິ່ງວ່າຫາກະເກີດຂຶ້ນໃນວັນທີ 5 ເນາະ ກໍຄືມື້ວານນີ້, ເຊິ່ງວ່າມີການແຊຂ່າວໂຕນີ້ລົງໃນໂຊຊຽວຄ່ອນຂ້າງທີ່ຈະຫຼາຍ, ຜູ້ຄົນກະຕົກອົກຕົກໃຈເນາະ, ຊາວໂຊຊຽວທີ່ເຫັນກະຕົກອົກຕົກໃຈ ເພາະວ່າເຫດການເກີດຂຶ້ນຄ່ອນຂ້າງທີ່ຈະໄວເນາະ, ໃຊ້ເວລາແປັບດຽວເສຍຊີວິດຄາທີ່ເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດເນາະ, ຄາດຊິຕາຍແທ້ໆເນາະ, ເພາະວ່ານັ່ງຢູ່ໃນເຕັນຫຼາຍຄົນທີ່ວ່າກຳລັງຮັບຊົມ, ກໍບໍ່ໄດ້ຢູ່ໃກ້ປານໃດ ກໍຫ່າງໄກເຕີບເນາະ ຈາກຈຸດທີ່ວ່າມີການຈູດບັ້ງໄຟ, ແຕ່ວ່າເຫຼັກກະເດັນມາຖືກຄົນດຽວເນາະ, ຖືກກົກຫູເນາະ, ກໍເລີຍວ່າເຮັດໃຫ້ເສຍເລືອດຫຼາຍ ແລ້ວກໍເກີດບາດແຜຂະໜາດໃຫຍ່ເນາະ, ກໍເລີຍວ່າເສຍຊີວິດຄາທີ່. ຄົນອື່ນກໍນັ່ງຢູ່ຫຼາຍຄົນ ແຕ່ບໍ່ຖືກ, ໄປຖືກຢູ່ຜູ້ດຽວທີ່ວ່ານັ່ງທາງຫຼັງຄົນອື່ນເນາະ, ກໍເລີຍວ່າເສຍຊີວິດ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບເຫດການນີ້ດ້ວຍເນາະ. ຄືຊ່ວງນີ້ລະດູຝົນເນາະ, ເຂົ້າສູ່ຊ່ວງເລີ່ມຕົ້ນລະດູຝົນຢ່າງເປັນທາງການແລ້ວ. ຊ່ວງນີ້ກໍຈະເປັນເທດສະການບຸນບັ້ງໄຟ, ບໍ່ວ່າເຂດໃດກໍຕາມ ແຕ່ເໜືອຈົນຮອດໃຕ້ຂອງລາວ ກໍຈະເປັນເທດສະການງານບຸນ ງານຈູດບັ້ງໄຟເນາະ, ບຸນບັ້ງໄຟເດືອນ 6 ທີ່ວ່າເຮົາວ່າກັນ, ເຊິ່ງວ່າເປັນເດືອນທີ່ເປັນເດືອນລາວເນາະ, ເຊິ່ງວ່າເດືອນສາກົນກໍເປັນເດືອນ 5. ຊ່ວງນີ້ກໍເລີ່ມຈູດກັນຫຼາຍແຫຼະສຳລັບບ້ານເຮົາ, ແຕ່ວ່າບຸນໃຫຍ່ໆເນາະ ທີ່ວ່າຄົນລາວເຮົາຖ້າ ໂດຍສະເພາະຄົນວຽງຈັນ ກໍຍັງມີຢູ່ທີ່ແຫຼະ ຢູ່ແຖວວັງວຽງ ຢູ່ແຖວເມືອງທຸລະຄົມ ແຖວປາກກະໂຍງຫຍັງຕ່າງໆ ແລະກະແຖວນາຊອນເນາະ ທີ່ວ່າຄົນລາວເຮົາໄປຫຼາຍເນາະ ສຳລັບແຕ່ລະປີ. ຊ່ວງນີ້ຍັງບໍ່ທັນໄດ້ເຮັດເທື່ອ, ຄາດວ່າອີກບໍ່ນານໜ້າຈະມີການຈູດເນາະ, ເຊິ່ງວ່າຄົນລາວເຮົາຈະໄປເບິ່ງຫຼາຍ ໂດຍສະເພາະຄົນນະຄອນຫຼວງວຽງຈັນ ຈະເດີນທາງໄປຫຼິ້ນຫຼາຍເນາະ. ແຕ່ລະປີກໍຄ່ອນຂ້າງທີ່ຈະແອອັດ ລົດຈົນຕິດເນາະ ສຳລັບການໄປທ່ຽວງານ ໂດຍສະເພາະບຸນຢູ່ນາຊອນເນາະ ແລະກະບຸນຢູ່ວັງວຽງເນາະ ຈະມີຄົນໄປເບິ່ງຫຼາຍ. ງານບຸນບັ້ງໄຟນີ້ເປັນງານທີ່ມ່ວນເນາະ ແຕ່ວ່າແຝງດ້ວຍຄວາມອັນຕະລາຍ ກໍນີ້ລະ ຄືທີ່ເຫັນນີ້ລະ ກະເສຍຊີວິດຄາທີ່ເນາະ ແຝງດ້ວຍຄວາມອັນຕະລາຍ. ຖ້າຫາກວ່າເຮົາບໍ່ມີສະຕິໃນການໄປເບິ່ງ ບາງທີນີ້ການຈູດບັ້ງໄຟຮຶມຮາມຮຶມຮາມຢູ່ ແຕ່ວ່າເຮົາອາດຈະໄປລົມໂທລະສັບ ຫຼືວ່າເຮົາອາດຈະເຮັດຫຍັງເນາະ ແນວໃດແນວໜຶ່ງເນາະ ທີ່ວ່າມັນຂາດສະຕິ ກໍຄືເວລາບັ້ງໄຟມັນແຕກ ສະເກັດມັນມາ ຫຼົບບໍ່ທັນເນາະ ເສຍຊີວິດຢ່າງທີ່ເຫັນຢູ່ໃນງານທີ່ເຮົານຳສະເໜີໄປນີ້ເນາະ. ເມື່ອກ່ອນຄົນລາວເຮົານິຍົມເອົາແປັບເຫຼັກເນາະ ຫຼືວ່າທໍ່ເຫຼັກຫັ້ນນະ ມາເຮັດບັ້ງໄຟ ກໍຄືມີການເອົາໄມ້ໄຜ່ອັດທັງຫົວ ແລ້ວກໍອັດທັງທ້າຍ ແລ້ວກໍມີການບຸບເຫຼັກເນາະ ໃຫ້ມັນຢູ່ເນາະ ກໍຄືຈະເຮັດເປັນລຳບັ້ງໄຟຫັ້ນລະເນາະ ກໍຄືເອົາແປັບເຫຼັກ ທໍ່ເຫຼັກນີ້ແຫຼະ ເອົາມາເຮັດເນາະ ແລ້ວກໍຍັດມືເຂົ້າໃນຫັ້ນ ແລ້ວກໍເຈາະທາງດ້ານລຸ່ມເນາະ ເຮັດສະໜວນໃສ່ ແລ້ວກໍຈູດ ເຊິ່ງວ່າມີຄວາມອັນຕະລາຍຫຼາຍ. ເວລາມັນແຕກຂຶ້ນມານີ້ ພວກທໍ່ແປັບ ພວກເຫຼັກຫຍັງຕ່າງໆນີ້ ມັນມີເສດທີ່ກະເດັນໄປເນາະ ເວລາຖືກຜູ້ຄົນກໍໄດ້ຮັບບາດເຈັບເນາະ ບາງລາຍກໍເຖິງຂັ້ນເສຍຊີວິດຢ່າງທີ່ເກີດຂຶ້ນຢູ່ຊຽງຂວາງ. ແຕ່ວ່າຢູ່ຊຽງຂວາງນີ້ບໍ່ໜ້າຈະແມ່ນແປັບທີ່ມາຈາກບັ້ງໄຟ, ມັນໜ້າຈະເຫຼັກ, ໜ້າຈະເປັນເຫຼັກທີ່ເອົາໄປເຮັດຫ້າງ ຫຼື ອີ່ຫຍັງຈັກຢ່າງເນາະ, ບໍ່ໜ້າຈະແມ່ນບັ້ງໄຟ, ບໍ່ໜ້າຈະແມ່ນໂຕບັ້ງໄຟເນາະ. ຄືບັ້ງໄຟເມື່ອກ່ອນນີ້ນິຍົມເອົາແປັບເຫຼັກເຮັດເນາະ ບໍ່ໄດ້ເອົາອັນທໍ່ຄືໃນປັດຈຸບັນ ແລ້ວກໍຕ່າງຄົນຕ່າງເຮັດ ອັນນີ້ກໍຊ່າງໜຶ່ງ ອັນນີ້ກໍຊ່າງໜຶ່ງ ຊ່າງໜຶ່ງ ຕ່າງຄົນຕ່າງເຮັດຂອງໃຜຂອງມັນ. ຫຼັງຈາກນັ້ນກໍເອົາມາແຂ່ງຂັນກັນເນາະ ບັ້ງໄຟກໍບໍ່ໄດ້ມາດຕະຖານເລື່ອງຄວາມປອດໄພປານໃດດອກ ເພາະວ່າຕ່າງຄົນຕ່າງເຮັດ ແລ້ວກໍບໍ່ໄດ້ມີຄວາມຊຳນານ ກໍຄືປີໜຶ່ງເຮັດແຕ່ເທື່ອດຽວເນາະ ບໍ່ມີຄວາມຊຳນານ ກໍຕ່າງຄົນຕ່າງເຮັດຕາມຄວາມຮູ້ທີ່ໄດ້ມາເນາະ. ສະນັ້ນເລື່ອງຂອງຄວາມປອດໄພມັນຈຶ່ງບໍ່ມີເນາະ. ຜູ້ຊະນະເລີດໃນງານບຸນບັ້ງໄຟ ໂດຍປົກກະຕິແລ້ວກໍຈະໄດ້ລາງວັນເນາະ ເພາະວ່າເຂົາເຈົ້າພະນັນກັນ ແຕ່ວ່າຜູ້ທີ່ພ່າຍແພ້ກໍຈະໄດ້ລົງຕົມເນາະ. ອັນນີ້ກໍຄືປະເພນີທີ່ວ່າເຮົາສືບທອດກັນມາຢ່າງຍາວນານເນາະ. ທຸກວັນນີ້ມີຊ່າງເຮັດບັ້ງໄຟສະເພາະ ມັນກໍຍັງໄຄກວ່າເມື່ອກ່ອນ ມີຄວາມຊຳນານ ແລ້ວກໍເຂົາກໍມາຈູດໃຫ້ເອງເນາະ. ດຽວນີ້ມັນເປັນຄ້າຍໆບໍລິສັດ ເຂົາເຈົ້າເຮັດບັ້ງໄຟ ກໍຄືແຕ່ລະບ້ານ ແຕ່ລະບ້ານກໍຈະໄປເອົານຳບ່ອນດຽວນີ້ແຫຼະ ຜູ້ນີ້ເປັນຜູ້ຮັບເຮັດ ແລ້ວກໍຊື້ຈັກບັ້ງຈັກບັ້ງກໍວ່າກັນ ຄັນຊື້ຄົບຕາມທີ່ເຂົາເຈົ້າກຳນົດເນາະ ເຂົາເຈົ້າກໍຈະໄປຈູດໃຫ້ເນາະ. ຄັນວ່າຊື້ໜ້ອຍ ເຂົາເຈົ້າກໍໃຫ້ຊາວບ້ານຈູດກັນເອງ ແຕ່ວ່າເລື່ອງຄວາມປອດໄພມັນກໍສູງ ເພາະວ່າເຂົາເຈົ້າໃຊ້ເຄື່ອງຈັກໃນການເຮັດ ແລະກໍໃຊ້ເທັກນິກທີ່ວ່າເຂົາເຈົ້າເຄີຍເຮັດມານານ ເຂົາມີປະສົບການ ເຂົາກໍຈະຮູ້ວ່າບັ້ງໄຟແບບນີ້ແຕກ ບັ້ງໄຟແບບນີ້ບໍ່ແຕກ ກໍເລີຍວ່າໄດ້ມີຄວາມປອດໄພກວ່າ. ເພາະວ່າສັງເກດເວລາຊ່າງເຂົາມາຈູດເອງນີ້ ເຂົາບໍ່ລົງເລີຍຈາກຫ້າງ ເຂົາເຈົ້າຈະນັ່ງຕິດຢູ່ຫັ້ນແລ້ວກໍຈູດເລີຍເນາະ. ຄັນວ່າຊ່າງບັ້ງໄຟເຂົາມາເອງ ບັ້ງໄຟສ່ວນໃຫຍ່ແມ່ນເຮັດດ້ວຍທໍ່ແປັບ ຫຼືວ່າທໍ່ຢາງນີ້ແຫຼະເນາະ ທໍ່ PVC ທີ່ວ່າເຮົາໃຊ້ອັນນີ້ແຫຼະ ໃຊ້ຕໍ່ທໍ່ນ້ຳປະປາເນາະ ທີ່ວ່າເຂົາເຈົ້າໃຊ້ໃນປັດຈຸບັນ ກໍຄ່ອນຂ້າງທີ່ຈະມີຄວາມປອດໄພກວ່າ. ເວລາມັນແຕກມັນກໍບໍ່ກະເດັນຄືກັບພວກເຫຼັກເນາະ ກະເດັນມັນກໍບໍ່ໄກຄືກັບເຫຼັກ ເພາະວ່າຢາງເວລາມັນຖືກຄວາມຮ້ອນນີ້ ມັນກໍຈະອ່ອນໂຕລົງເນາະ ແຕ່ມັນຕ່າງຈາກເຫຼັກເດ້ເນາະ ເວລາມັນແຕກນີ້ມັນຮ້ອນ ແຮງຮ້ອນ ເວລາຖືກຜິວໜັງ ຕໍ່ໃຫ້ມັນບໍ່ບາດມັນກໍໄໝ້ເນາະ. ຄືໃຊ້ເປັນທໍ່ນີ້ມັນຈະປອດໄພກວ່າ ແລະ ຫ້າງມັນກໍເຮັດດ້ວຍໄມ້ໄຜ່ ມັນກໍຍັງໄຄເນາະ. ບຸນບັ້ງໄຟແຕ່ລະງານສັງເກດເບິ່ງເນາະ ເຮົາຈະເຫັນຄວາມປະໝາດສູງເນາະ. ຄືຄັນຊ່າງນີ້ບໍ່ແປກດອກເນາະ ແຕ່ວ່າມັນຊິມີຊາວບ້ານຊາວຊ່ອງ ຫຼືວ່າຄົນໃນບ້ານ ໄວລຸ້ນ ຫຼືວ່າເຖົ້າແກ່ວ່າຊິໄປຈູດ ສັງເກດເຫັນຄວາມປະໝາດ ເພາະວ່າເວລາເຂົາຈູດບັ້ງໄຟນີ້ ເຂົາບໍ່ລົງຈາກຫ້າງເນາະ ກໍຄືເຂົາຈະນັ່ງຕິດກັບບັ້ງໄຟເນາະ. ຜູ້ທີ່ວ່າຈູດຈະນັ່ງຕິດກັບບັ້ງໄຟ ແລ້ວກໍບໍ່ຍອມລົງຈາກຫ້າງ ໃນຂະນະທີ່ບັ້ງໄຟກຳລັງສຸໆເນາະ ກຳລັງຈະຂຶ້ນ ເຊິ່ງວ່າຄວາມຮ້ອນກໍສູງສົມຄວນເດ້. ອັນນີ້ຍັງບໍ່ເວົ້າເລື່ອງແຕກ ຄັນແຕກນີ້ບອກເລີຍວ່າປິວລົງຈາກຫ້າງເລີຍ. ແຕ່ວ່າເຂົາເຈົ້າໝັ້ນໃຈສີມືເຂົາເຈົ້າທີ່ວ່າເຮັດມາ ແລະ ຫຼາຍຄົນກໍໝັ້ນໃຈ ຖ້າວ່າບັ້ງໄຟທີ່ມາຈາກແບບນາຍຊ່າງທີ່ມີຄວາມຊຳນານ ເຂົາເຈົ້າກໍບໍ່ຢ້ານເນາະ ກໍນັ່ງຈູດ ແຕ່ຫຼາຍກໍລະນີກໍປິວລົງຈາກຫ້າງເຊັ່ນກັນເນາະ. ຜູ້ຄົນທີ່ໄດ້ຮັບຊົມເນາະ ມັກຈະຢູ່ໃກ້ເນາະ ຂໍອະໄພ ຄືມັກຈະຢູ່ໃກ້ກັບຫ້າງບັ້ງໄຟ. ຄືຊຸມື້ນີ້ນະ ຄົນທີ່ວ່າໄປເບິ່ງບັ້ງໄຟນີ້ນະ ເຂົາບໍ່ໄດ້ຢູ່ໃກ້ ຢາກໄດ້ຄວາມຕື່ນເຕັ້ນແບບສຸດໆແບບນີ້ນະ ເຂົາໄປເຈາະໆ 5 ແມັດ 10 ແມັດຈາກຫ້າງບັ້ງໄຟເນາະ ກໍເລີຍວ່າເຮັດໃຫ້ບໍ່ປອດໄພປານໃດ. ຖ້າວ່າກໍລະນີມັນບໍ່ຂຶ້ນ ມັນແຕກນີ້ເນາະ ພວກມືຫຍັງຕ່າງໆນີ້ ມັນກະຈາຍມາປານພຸເນາະ ອັນນີ້ກໍຈະໄດ້ຮັບຄວາມເຈັບປວດຢູ່ ເວລາມັນຖືກໄຟຫັ້ນນະ ເຊິ່ງວ່າມີຄວາມອັນຕະລາຍສູງເນາະ. ທາງທີ່ດີຄວນໃຊ້ໄຟຟ້າຈາກໝໍ້ໄຟເນາະ ໃນການສອດຊະນວນ ແລ້ວກະຈູດເນາະ ດີທີ່ສຸດ ອັນນີ້ເພື່ອຄວາມປອດໄພເນາະ. ເຖິງແມ່ນວ່າບັ້ງໄຟເຮົານີ້ຈະຊື້ມາຈາກນາຍຊ່າງທີ່ມີຄວາມຊຳນານກໍຕາມ ແຕ່ວ່າເຮົາກໍໄວ້ໃຈບໍ່ໄດ້ດອກ ເຮົາກໍບໍ່ຮູ້ວ່າເຕັກນິກມັນຊິມາດຕະຖານດຽວກັນຕະຫຼອດບໍ່ເນາະ. ເພາະວ່າຊ່ວງນີ້ມັນງານບຸນຫຼາຍເນາະ ເຂົາເຈົ້າກໍເລັ່ງເຮັດເນາະ ເລັ່ງເຮັດບັ້ງໄຟ ເພາະວ່າບັ້ງໄຟສ່ວນໃຫຍ່ນີ້ເຂົາເຈົ້າບໍ່ໄດ້ເຮັດໄວ້ເດ້ເນາະ ເພາະວ່າມັນກໍສ່ຳລະເບີດອັນໜຶ່ງເນາະ ເຂົາເຈົ້າກໍເຮັດຕາມອໍເດີ. ຊ່ວງນີ້ງານບຸນມັນພ້ອມກັນ ເຂົາກໍສັ່ງເຮັດພ້ອມກັນ ບັດນີ້ມາດຕະຖານອາດຈະບໍ່ເທົ່າເກົ່າເນາະ. ຄືຕົກມາຍຸກສະໄໝໃໝ່ເນາະ ບຸນບັ້ງໄຟນີ້ຖືກຍົກເລີກໄປຫຼາຍໃນປັດຈຸບັນ ໂດຍສະເພາະໃນຂອບເຂດນະຄອນຫຼວງວຽງຈັນຂອງເຮົາ ທີ່ວ່າມັນກາຍເປັນຕົວເມືອງໄປແລ້ວເນາະ ກໍຈະມີການຍົກເລີກງານບຸນບັ້ງໄຟ ເຖິງແມ່ນວ່າຈະເປັນປະເພນີທີ່ວ່າເຮົາສືບທອດກັນຢ່າງຊ້ານານ ແຕ່ວ່າເນາະ ປັດຈຸບັນຫຼາຍໝູ່ບ້ານກໍມີການຍົກເລີກໄປເປັນທີ່ຮຽບຮ້ອຍ. ແຕ່ກີ້ໝູ່ບ້ານໜຶ່ງຈະມີງານບັ້ງໄຟເນາະ ສະຫຼັບສັບປ່ຽນກັນໃນການເຮັດບຸນໃນແຕ່ລະປີເນາະ. ເນື່ອງດ້ວຍຄວາມຈະເລີນຂອງຕົວເມືອງ ແລະກະການຂະຫຍາຍຂອງໝູ່ບ້ານ ດຽວນີ້ມັນເພີ່ມຂຶ້ນຫຼາຍເນາະ ບ້ານຈັດສັນຫຍັງຕ່າງໆ ຫ່າງໄກສອກຫຼີກກໍມີໝູ່ບ້ານໃນປັດຈຸບັນເນາະ ກໍເລີຍວ່າເຮັດໃຫ້ບາງໝູ່ບ້ານຕ້ອງໄດ້ຍົກເລີກໄປ. ຖ້າວ່າຈູດຈາກບ້ານໜຶ່ງ ມັນຊິໄປຕົກໃສ່ອີກບ້ານໜຶ່ງ ຢ້ານເກີດຄວາມເສຍຫາຍ ເຂົາເຈົ້າກໍເລີຍວ່າຍົກເລີກ ເຖິງແມ່ນວ່າມັນຈະເປັນປະເພນີກໍຕາມເນາະ ມັນເປັນອຸປະສັກໃນການຈູດບັ້ງໄຟ ຍ້ອນວ່າຢ້ານເນາະ ຢ້ານມັນເກີດອຸບັດຕິເຫດຮ້າຍແຮງເນາະ. ຄືໃນຊ່ວງທີ່ຜ່ານມາກໍເຄີຍມີໄດ້ຕົກໃສ່ໝູ່ບ້ານ ແລ້ວກໍໄຟໄໝ້ ເຊິ່ງວ່າເສຍຫາຍຫຼາຍຫຼັງຄາເນາະ ຕາມຊົນນະບົດບ້ານເຮົາເນາະ. ກໍຄືເວລາ ມັນມີໝູ່ບ້ານຫຼາຍເນາະ ກະຢ້ານມັນຕົກໃສ່ເຮືອນ ແລ້ວຢ້ານມັນຕົກໃສ່ຄົນແດ່. ກະຄືຢູ່ສະຫວັນນະເຂດ ໃນອາທິດກ່ອນກະມີບັ້ງໄຟຕົກລົງມາໃສ່ໝູ່ບ້ານເນາະ ແຕ່ວ່າບໍ່ມີໃຜໄດ້ຮັບບາດເຈັບ ບໍ່ມີໃຜເສຍຫາຍ. ອັນນັ້ນກະຄືບັ້ງໄຟຈາກອີກບ້ານໜຶ່ງມາຕົກໃສ່ອີກບ້ານໜຶ່ງເນາະ ຄັນຕົກໃສ່ຄົນກະຊິເຖິງແກ່ຊີວິດພຸ້ນແຫຼະເນາະ ແລ້ວກະຢ້ານຕົກໃສ່ເຮືອນຊານປະຊາຊົນ ຢ້ານມັນເກີດໄຟໄໝ້ ເພາະວ່າບັ້ງໄຟສ່ວນໃຫຍ່ເວລາຕົກລົງມາ ມັນກະຍັງມີຄວາມຮ້ອນ ມີໄຟຢູ່ຄືເກົ່າ. ຖ້າວ່າຕົກໃສ່ຫຼັງຄາ ຫຼືວ່າຕົກໃສ່ເຮືອນ ບ່ອນທີ່ມັນເປັນສະໜວນ ສາມາດຕິດໄຟໄດ້ ມັນກະຈະເກີດເຫດການໄຟໄໝ້ເນາະ. ສະນັ້ນໄດ້ຍົກເລີກ. ເມື່ອກ່ອນເມືອງວັງວຽງ ຂໍອະໄພ ເມື່ອກ່ອນເມືອງວຽງຈັນກໍມີຄືກັນ ງານບຸນບັ້ງໄຟເນາະ. ເຮົາເຄີຍເຫັນຮູບເກົ່າໆທີ່ວ່າເຂົາເຈົ້າຈູດບັ້ງໄຟຢູ່ທີ່ແຄມບຶງທາດຫຼວງເນາະ ກະຄືບຸນບັ້ງໄຟວຽງຈັນ ເຊິ່ງຄົນເກົ່າໆເຂົາເຈົ້າກະຈະຍັງເຫັນເນາະ ແຕ່ວ່າຄົນລຸ້ນໃໝ່ນີ້ບໍ່ເຫັນແລ້ວ ເພາະວ່າເຂົາຍົກເລີກໄປຫຼາຍປີແລ້ວເນາະ. ເມື່ອກ່ອນນີ້ຈູດຢູ່ແຄມບຶງທາດຫຼວງ ປັດຈຸບັນບຶງທາດຫຼວງຈູດບໍ່ໄດ້ແລ້ວ ເພາະວ່າໝູ່ບ້ານນີ້ອ້ອມໄປໝົດແລ້ວ ຄວາມຈະເລີນມາຫຼາຍແລ້ວ ບໍ່ສາມາດທີ່ຈະຈູດໄດ້. ແຕ່ກີ້ນີ້ຈູດຈາດໆລົງໄປບຶງທາດຫຼວງເນາະ ແຕ່ວ່າປັດຈຸບັນນີ້ບໍ່ມີ ເພາະວ່າໝູ່ບ້ານ ຫຼືວ່າຕົວເມືອງມັນພັດທະນາຫຼາຍແລ້ວເນາະ ມີໂຄງການບຶງທາດຫຼວງເນາະ ເຕັມໄປໝົດເລີຍຕອນນີ້ເນາະ. ຄືເລື່ອງບຸນບັ້ງໄຟນີ້ ເຮົາກະຢາກໄປເບິ່ງຢູ່ຊ່ວງນີ້ເນາະ ແຕ່ວ່າເຂດໃກ້ໆຕົວເມືອງນີ້ແທບຈະບໍ່ມີເລີຍ ຕ້ອງໄປບັກໄກໆເນາະ. ຈັ່ງໃດກໍຕາມ ຝາກເຕືອນເລື່ອງຂອງຄວາມປອດໄພສຳລັບທ່ານໃດທີ່ວ່າມີໝູ່ບ້ານທີ່ກຳລັງເຮັດບຸນບັ້ງໄຟ ຫຼືວ່າຈະເດີນທາງໄປເບິ່ງງານບຸນບັ້ງໄຟເນາະ ຢາກໃຫ້ມີສະຕິກັບເລື່ອງຂອງຄວາມປອດໄພ ເພາະວ່າບຸນບັ້ງໄຟນີ້ເປັນງານປະເພນີທີ່ວ່າສືບທອດກັນມາຢ່າງຊ້ານານ ເຊິ່ງໃນລາວເຮົາໃນປັດຈຸບັນນີ້ທຸກແຂວງທຸກບ້ານກໍຍັງເຮັດຢູ່ ຍົກເວັ້ນບ່ອນທີ່ມັນບໍ່ມີເງື່ອນໄຂເນາະ ແລ້ວກໍພາກອີສານຂອງໄທເຂົາເຈົ້າກໍເຮັດຄືກັນກັບບ້ານເຮົາແບບດຽວກັນເລີຍເປະໆເນາະ. ໄປເບິ່ງໄດ້ ແຕ່ວ່າໃຫ້ຮັກສາໄລຍະຫ່າງສົມຄວນຈາກຫ້າງທີ່ມີການຈູດບັ້ງໄຟເນາະ ຄືຢ່າໄປເບິ່ງໄກຫຼາຍ ບາງທີຢາກໄດ້ຄວາມຕື່ນເຕັ້ນຫຼາຍເນາະ ເຂົ້າໄປເບິ່ງໃກ້ໆ 5 ແມັດ 10 ແມັດແບບນີ້ອັນຕະລາຍ ເວລາມັນແຕກຂຶ້ນມານີ້ ສ່ຳນັ້ນນີ້ອັນຕະລາຍເນາະ ຢ້ານໄຟມັນລວກ ເວລາແຕກມາປຸບນີ້ ຂີ້ເມີແຕກຈາກອອກມາເນາະ ຄືກັບພຸເລີຍ ມັນຕົກມາໃສ່ເຮົາກໍເກີດເຫດການໄຟໄໝ້ເນາະ. ຄັນວ່າເຮົາໄປແລ້ວມີລູກເຕົ້າໄປນຳເນາະ ມີເດັກນ້ອຍໄປນຳ ຍິ່ງຕ້ອງໄດ້ລະວັງ ເພາະວ່າການເບິ່ງໃກ້ໆນີ້ມັນສຽງດັງເນາະ ມັນອາດຈະມີຜົນກະທົບກັບຫູຂອງເດັກນ້ອຍ ແລະກະອາດຈະມີການແສບຕາເນາະ ເພາະວ່າຄວັນຈາກເມີເນາະ ຈາກເມີຂອງບັ້ງໄຟຫັ້ນ ມັນຈະເຮັດໃຫ້ແສບຕາ ແລະກະແສບດັງເນາະ ຄວັນເປັນພິດ. ສຳລັບທ່ານໃດທີ່ວ່າເອົາເດັກນ້ອຍໄປນຳ ພະຍາຍາມໃຫ້ຢູ່ຫ່າງທີ່ສຸດ ແລະກະພະຍາຍາມຫາບ່ອນທີ່ມີ ສາມາດກຳບັງໄດ້ ກໍລະນີບັ້ງໄຟແຕກເນາະ ກະພໍໄດ້ລີ້ ພໍໄດ້ຫຼົບ ແບບນີ້ກະຈະເຮັດໃຫ້ມີຄວາມປອດໄພ. ສຳຄັນທີ່ສຸດກະຄືຕ້ອງມີສະຕິຕະຫຼອດເວລາ ແລະ ເພາະວ່າບັ້ງໄຟມັນຊິແຕກຍາມໃດນີ້ເຮົາເອງບໍ່ຮູ້ດອກເນາະ. ຄືເຫດການທີ່ວ່າມັນເກີດຂຶ້ນນີ້ແຫຼະ ກະຍ້ອນວ່າບໍ່ຮູ້ວ່າບັ້ງໄຟແຕກແລ້ວມັນຈະມີສະເກັດເຂົ້າມາ ທັງໆທີ່ນັ່ງຢູ່ທາງຫຼັງຄົນອື່ນ ແຕ່ສຸດທ້າຍພັດຖືກແຕ່ໂຕຄົນດຽວ ແລະ ເສຍຊີວິດຄາທີ່. ເບິ່ງຕອນມັນແຕກກະຄືວ່າບໍ່ໄດ້ຮຸນແຮງປານໃດເນາະ ຕອນທີ່ວ່າສະເກັດບັ້ງໄຟມາກະຄືວ່າບໍ່ໄດ້ແຮງປານໃດ ແຕ່ວ່າເວລາມັນມາຖືກຈຸດທີ່ສຳຄັນເນາະ ບໍລິເວນຫົວເນາະ ຈັ່ງໃດກະເສຍຊີວິດຄາທີ່ເນາະ. ກະຄືສະແດງຄວາມເສຍໃຈກັບເຫດການທີ່ວ່າມັນເກີດຂຶ້ນໃນຄັ້ງນີ້ ບໍ່ມີໃຜຢາກໃຫ້ເກີດເນາະ. ເລື່ອງຄະດີຫຍັງຕ່າງໆກະຍັງບໍ່ຮູ້ຄືກັນ ຍັງບໍ່ມີການລາຍງານຄວາມຄືບໜ້າ ເພາະວ່າອັນນີ້ມັນຈະເປັນອຸບັດຕິເຫດບໍ່ ຫຼືວ່າມີຄົນຕ້ອງຮັບຜິດຊອບເນາະ ອັນນີ້ກະບໍ່ຮູ້ຄືກັນ ຕ້ອງຖ້າເບິ່ງວ່າເຂົາເຈົ້າຊິລາຍງານເພີ່ມເຕີມແນວໃດເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກສຳລັບທ່ານໃດທີ່ວ່າມັກດື່ມມັກເມົາ ໂດຍສະເພາະການດື່ມເຫຼົ້າດື່ມເບຍ. ຕອນນີ້ມັນມີແອລກໍຮໍເນາະ, ຕອນນີ້ກະຈະເຮັດໃຫ້ແອລກໍຮໍນີ້ທຳລາຍເຊວຕັບຂອງເຮົາໂດຍກົງເນາະ. ເວລາເຮົາກິນຕອນແລງ ຕື່ນເຊົ້າມາຍັງເມົາຄ້າງ ສະແດງວ່າຕັບຂອງເຮົານີ້ມັນກຳຈັດລິດແອລກໍຮໍຍັງບໍ່ໄດ້ 100% ຈຶ່ງເຮັດໃຫ້ເຮົາມີອາການເມົາຄ້າງ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.